ສາມອົງການຈັດຕັ້ງມະຫາຊົນ, ບໍລິສັດ CPF ຟາມາ ຈັດກິດຈະກຳແລ່ນເພື່ອສຸຂະພາບ ຟັນຣັນ 2025. ວັນທີ 2 ທັນວານີ້ ສາມອົງການຈັດຕັ້ງມະຫາຊົນໄດ້ຈັດກິດຈະກຳແລ່ນເພື່ອສຸຂະພາບ CPF ຟັນຣັນ 2025 ໃຫ້ແກ່ພະນັກງານໃນອົງກອນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ. ຈິນດາ ວົງສຸລິ ຜູ້ອຳນວຍການບໍລິສັດ CPF ຟາມາ ຈຳກັດ, ມີຄະນະອຳນວຍການ, ແຂກຈາກພະແນກສາທາລະນະສຸກແຂວງ, ວິທະຍາໄລວິທະຍາສາດສຸຂະພາບຈຳປາສັກ, ໂຮງໝໍແຂວງຈຳປາສັກ, ພ້ອມດ້ວຍພະນັກງານບຳນານ ແລະ ພະນັກງານເຂົ້າຮ່ວມ 200 ກວ່າຄົນ. ຈຸດປະສົງກໍເພື່ອແມ່ນປູກຈິດສຳນຶກໃນການຮັກສາສຸຂະພາບ, ສ້າງໃຫ້ພະນັກງານຮູ້ບໍລິຫານເວລາໃນການໃຊ້ຊີວິດ ແລະ ການເຮັດວຽກໃຫ້ສົມຄູ່ກັນ, ພ້ອມທັງເປັນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ເປັນການຄຳນັບຮັບຕ້ອນວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ຄຳນັບຮັບຕ້ອນວັນສ້າງຕັ້ງ CPF ຄົບຮອບ 31 ປີ ໃນວັນທີ 1 ມັງກອນ 2026 ນີ້ອີກດ້ວຍ. ກິດຈະກຳດັ່ງກ່າວແມ່ນໄດ້ສະແດງໃຫ້ເຫັນເຖິງຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນຂອງພະນັກງານທັງໝົດພາຍໃນອົງກອນ ແລະ ເຫັນເຖິງການນຳພາທີ່ເຂັ້ມແຂງຂອງຄະນະບໍລິຫານງານ ແລະ ສາມອົງການຈັດຕັ້ງມະຫາຊົນ ກໍຄືການນຳພາຂອງຄະນະໜ່ວຍພັກໂຮງງານຜະລິດຢາ CPF.